າຍດີເນາະ ມື້ນີ້ມາທ່ຽວຕາດເດີທຸກຄົນເດີ ທ່ຽວຕາດນ້ຳແຫ້ງ. ຕາດນ້ຳແຫ້ງເປັນນ້ຳຕົກຕາດທີ່ສວຍງາມທີ່ສຸດໃນເມືອງຮຸນເນາະ. ມື້ນີ້ວ່າງຢູ່ລ້າໆ ກໍພາກັນມາທ່ຽວຕາດວ່າຊັ້ນ. ມື້ນີ້ມານຳໝູ່ສອງຄົນ ດຽວນີ້ເຂົາໄປກັບປ້າແລ້ວ. ຈັກໜ້ອຍຊິໄປນຳເຂົາເນາະ. ແຕ່ນີ້ເປັນສະຖານທີ່ຫຼິ້ນ ຮອດຍາມບຸນ ຍາມງານ ຍາມບຸນສົງການບໍ ຊິຄົນມາແຖວນີ້ເຕັມ ນ້ຳຂຽວໃສສະອາດເລີຍພີ່ນ້ອງ. ເບິ່ງຄວາມງາມ ນ້ຳນີ້ມີສອງສາຍ ສາຍໜຶ່ງແມ່ນໂຕນີ້ ມີຕາດຢູ່ເທິງ ສາຍທີສອງແມ່ນໂຕນີ້ ນ້ຳຕົກຕາດແທ້ໆແມ່ນໂຕນີ້ແຫຼະ. ບ່ອນນີ້ນີ້ມີເຈັດຊັ້ນ ນ້ຳຕົກຕາດຊັ້ນນີ້ແມ່ນຊັ້ນທີໜຶ່ງ. ຢືນຢູ່ພີ້ເບິ່ງ ເຂົ້າເປັນຊັ້ນທີໜຶ່ງເນາະ. ຕັ້ງແຕ່ຊັ້ນທີໜຶ່ງພີ່ນ້ອງ ໂອ້ຍ ຢູ່ພີ້ເບິ່ງ ມີຄວາມຫຼາກຫຼາຍ ນ້ຳຂຽວໃສສະອາດ. ທຸກມື້ກໍມີແຕ່ແຂກຄົນມາທ່ຽວມາຊົມເນາະ. ມື້ນີ້ກໍເປັນວັນພັກວັນຜ່ອນ ຄົນກໍມາໜ້ອຍ ເພາະບໍ່ແມ່ນມື້ເຂົ້າລາເຂົ້າການ ຄົນມາໜ້ອຍ. ໂອເຄ ແລ້ວຫຼັງຈາກຊັ້ນນີ້ ກາຍຊັ້ນນີ້ໄປ ເຮົາຈະຂຶ້ນອີກ ຍັງມີອີກ ກາຍຊັ້ນນີ້ຍັງມີອີກຫົກຊັ້ນ ລວມທັງໝົດເຈັດຊັ້ນ ແປດຕາດ ຂອງຕາດນັ້ນເນາະ. ຈັກໜ້ອຍເຮົາຂຶ້ນພາໄປເບິ່ງເນາະພີ່ນ້ອງ ພີ່ນ້ອງ. ໂອ້ ຄວາມງາມ ທຳມະຊາດບ້ານເຮົາເນາະ. ໂອ້ ສຸດຍອດ ໂອ້ ສຸດຍອດ. ຕາດນ້ຳແຫ້ງພີ່ນ້ອງ ຕາດນ້ຳແຫ້ງ. ໂອ້ ທາງຂຶ້ນໄປພີ່ນ້ອງ ໂອ້ ທຸລະກັນດານສຸດເລີຍ. ໂອ້ ທ່ຽວປ່າເດີ ທ່ຽວປ່າເດີ ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ. ໂອ້ ແຕ່ກີ້ແມ່ນໄຕ່ເຊືອກໄປຕາມນີ້ເນາະ ແຕ່ກີ້ແຕ່ກ່ອນນະ. ດຽວນີ້ມາເຂົາເຮັດຄັນໄດໃຫ້ແລ້ວ. ໂອ້ ສຸດຍອດ. ໂອ້ ກໍຂຶ້ນໄດ້ ເຮົາຊິຂຶ້ນຈັ່ງໃດບັດນີ້? ໂອ້ ເອົາເລີຍ. ໂອ້ ເມື່ອຍຫຼາຍ. ຈຸດທີ່ສຳຄັນເຫັນມີຜູ້ສາວແລ້ວ. ພີ່ນ້ອງ ຮອດຊັ້ນສອງມີຫຼາຍຄົນ ມີຜູ້ສາວມາຫຼິ້ນເນາະ. ຮອດຊັ້ນທີສອງແລ້ວເດີ. ຮະ ອໍ ໄປໂລດ. ອ້າວ ຮູ້ສຶກຈັ່ງໃດມາທ່ຽວຕາດມື້ນີ້? ອໍ ຮູ້ສຶກເມື່ອຍຫຼາຍ. ເມື່ອຍຫຼາຍອະ? ເມື່ອຍ ເມື່ອຍໄດ້ຊິ ບໍ່ມ່ວນຫວາ? ມ່ວນເດ້ ບໍ່ມ່ວນເດ້. ອໍ ທາງລຳບາກເນາະ ລົດລົ້ມຂຶ້ນໄປ. ເອົາເບິ່ງຜູ້ສາວອາບນ້ຳເນາະ. ມາເດີ ຜູ້ສາວນ້ອຍອາບນ້ຳ. ຊັ້ນທີສອງເດີນີ້ນະ ຍັງອີກຫ້າຊັ້ນ. ຈັກອີກໄປເຮັດແນວໃດ? ຕັ້ງແຕ່ນັ້ນໄປມີຫ້າຊັ້ນພຸ້ນ. ເຮລໂລ ສະບາຍດີ ມື້ນີ້ມາທ່ຽວຕາດເດີ. ກຳລັງພັກຢູ່ຊັ້ນທີສອງຢູ່ດຽວນີ້ນະ. ແຕ່ລະຄົນກຳລັງແຮັບປີ ມີຄວາມສຸກ. ຢູ່ໄຮ່ຢູ່ນາຄືເກົ່າເດີພີ່ນ້ອງເດີ. ໂອ້ ຊິວໆ ພາພີ່ນ້ອງມາຄືເກົ່າເດີ. ນີ້ ອັນນີ້ກໍຊັ້ນໜຶ່ງແລ້ວພີ່ນ້ອງ. ຊັ້ນນີ້ເປັນຊັ້ນທີ່ຕາກແດດເນາະ ມັນຮ້ອນ ແລ້ວມັນກໍເລີຍເຕ້ຍ ກໍເລີຍຟົດເນາະ ນ້ຳກໍເລີຍຟົດ ຄວາມຮ້ອນມັນຟົດຂຶ້ນໄປ.